ນະ ຈັ່ງຊິມີຊື່ເພິ່ນ ຈັ່ງຊີ້ເນາະ ອະທິຖານເອົາເນາະ ຍາດໂຍມເຮົາຢາກໄດ້ອັນໃດກໍດີ. ຖ້າເວົ້າເຖິງອານິສົງເນາະ ການຮ່ວມສ້າງພັດທະກິນນາ ຖ້າເວົ້າເຖິງດ້ານຊີວິດ ແລະ ກໍການເປັນຢູ່ເນາະ ກໍຄືຄອບຄົວເປັນຄອບຄົວທີ່ວ່າຢູ່ຮົ່ມເຢັນເປັນສຸກ ບໍ່ມີຄວາມວຸ່ນວາຍ ຈັ່ງຊີ້ ສະມາທິສຳປະຊັນຍະ ອັນນີ້ມີສະຕິສຳປະຊັນຍະຄືຫຍັງ? ກໍຄືບໍ່ວ່າເຮົາຈະເຮັດຫຍັງ ຈະກະທຳອັນໃດ ກໍມີສະຕິລະນຶກໄດ້ວ່າຈັ່ງຊີ້. ດັ່ງນັ້ນ ເຮົາເຮັດອັນໃດ ເຮົາກໍຄວນຄຳນຶງເຖິງປະໂຫຍດ ແລະ ໂທດທີ່ຈະຕາມມານັ້ນເອງເນາະ ຍາດໂຍມ. ແລ້ວກໍສົມບູນ ຄ້າຂາຍອັນໃດກໍຂຶ້ນກະເຈີນເນາະ ຊັບສິນເງິນຄຳກໍບໍ່ຂາດບໍ່ເຂີນເນາະ. ບັດນີ້ກໍຕາມມາດ້ວຍສັດທາຂອງ ແລະ ປັດໄຈ 100,000 ກີບ ໝໍ້ໜຶ່ງໜ່ວຍ ແລະ ກໍແພໜຶ່ງຜືນ ກໍພ້ອມເດີ. ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ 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 ສາທຸ. ໃຫ້ບຸນຄ້ຳນຳສູ່ ບຸນຢູ່ນຳໜູນເດີ. ຜູ້ໃດເນາະ ມາຮອດຈອດເຖິງແລ້ວ ເປັນການເຮັດບຸນຕໍ່ ຕໍ່ບຸນ ເສີມເສີມບາລະມີເນາະ ເປັນການເອົາບຸນໃຫຍ່ແຕ່ຕົ້ນປີເລີຍກໍວ່າໄດ້ເນາະ. ສຳລັບປີນີ້ ຍາດໂຍມເຮົາ ບັດນີ້ກໍມາຕໍ່ດ້ວຍອານິສົງເນາະ ສຳລັບການສ້າງສິນດ້ານຊີວິດ ແລະ ການເປັນຢູ່ ກໍຄືມີທີ່ຢູ່ອາໄສສະຫງົບສຸກ ບໍ່ເດືອດຮ້ອນ ຊັບສິນ ຫຼື ເງິນຄຳອັນໃດກໍຕາມແຕ່ ຊີວິດນັ້ນຈະມີຄວາມສຸກເນາະ ຍ້ອນວ່າມີພາລະບຸນ. ໃນເມື່ອເຮົາເຮັດໄປແລ້ວ ເຮົາມີຄວາມພໍອົກພໍໃຈໃນສິ່ງທີ່ໃຫ້ທານເນາະ ກໍຄືຫຍັງ? ໃຫ້ຮ່ວມອະນຸໂມທະນາເປັນຈຳນວນປັດໄຈ 50,000 ກີບ ໜີບໃສ່ມືອ້ອຍຊ້ອຍ ແລ້ວຍໍຂຶ້ນໃສ່ຫົວ. ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸເດີ. ໄປທາງໃຕ້ໃຫ້ມີຄົນຊ່ວຍເຮືອ ໄປທາງເໜືອໃຫ້ມີຄົນຊ່ວຍສ້າງ ຍ່າງສອງຟາກຂ້າງໃຫ້ມີຄົນອຸ້ມຊູຕົນຂອງເຈົ້າ. ອັນວ່າໂພຊະນັງ ເຂົ້າປູປາຊີ້ນສອງ ຢ່າໄດ້ທຸກຍາກຮ້ອນຂັດເຂີນສັນໃດ ຄວາມເຈັບໄຂ້ກໍໃຫ້ຫຼີກເວັ້ນເນີ. ສາທຸ. ນັ້ນແຫຼະເນາະ ໃຫ້ທານ ກ່ອນໃຫ້ທານກໍຮູ້ສຶກດີ ກໍຄືເຮົາ ກ່ອນທີ່ເຮົາຊິລົງມືນີ້ນະ ເຮົາຊິໄປເຮັດບຸນເນາະ ເຮົາມີຄວາມປື້ມປີຕິແລ້ວ ບຸນນະມັນເກີດຕັ້ງແຕ່ຍ່າງລົງແຕ່ຂັ້ນໄດຢູ່ເຮືອນພຸ້ນເດ້ ຍາດໂຍມເຮົາ. ແລ້ວກໍຕາມມາດ້ວຍສັດທາຂອງແມ່ຂວັນຕາເນາະ ໄດ້ຮ່ວມອະນຸໂມທະນາເປັນຈຳນວນປັດໄຈ 100,000 ກີບ ໜີບໃສ່ມືອ້ອຍຊ້ອຍ ແລ້ວຍໍຂຶ້ນໃສ່ຫົວ ແລ້ວຕາມມາດ້ວຍນ້ຳໜຶ່ງແພັກ ຮັບພອນເດີ. ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸເດີ. ຄຸນພະພຸດຈົ່ງມາຄ້ຳ ຄຸນພະທຳຈົ່ງຢູ່ ຄຸນພະສົງຈົ່ງມາຊ່ວຍອຸ້ມຊູຕົນຂອງເຈົ້າເນີ. ໄປຢ່າຊ້າ ມາຢ່າຂອງ ສຸຂະພາບເຂັ້ມແຂງແຂງແຮງ. ສາທຸ ສາທຸ. ແມ່ ແລະຕາມມາດ້ວຍສັດທາຂອງແມ່ຍັງເນາະ ຮ່ວມອະນຸໂມທະນາເປັນຈຳນວນປັດໄຈ 20000 ກີບ ລີບໃສ່ມືອ້ອຍຈ້ອຍ ແລະ ຍອກຂຶ້ນໃສ່ຫົວຮັບທານພ້ອມດຽວເນີ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ພະລັງ ສາທຸເດີ ທານໄປແລ້ວໃຫ້ໄຫຼມາກ່ອນເກົ່າເດີ ກິນຢ່າໝົກ ຈົກຢ່າລົ້ມ ຖົງຢ່າຫ່ຽວເດີ ຄ້າຂາຍອັນໃດກໍໃຫ້ຂຶ້ນໃຫ້ເກີນ ສາທຸ.